ໃນຕອນບ່າຍຂອງວັນທີ 30 ເມສາທີ່ຜ່ານມານີ້, ຄະນະບໍລິຫານງານຊາວໜຸ່ມແຂວງໄດ້ລົງໂຄສະນາສຶກສາອົບຮົມຊາວໜຸ່ມເຍົາວະຊົນ ຕິດພັນກັບສອງວາລະແຫ່ງຊາດທີ່ໂຮງຮຽນ ມສ ສີທະນະໄຊ ໂດຍການເປັນປະທານເຜີຍແຜ່ເອກະສານຂອງສະຫາຍ ທອງມະນີ ໂຄດປັນຍາ ກຳມະການພັກແຂວງ, ກຳມະການສູນກາງຊາວໜຸ່ມ, ເລຂາຄະນະບໍລິຫານງານຊາວໜຸ່ມແຂວງ, ໃຫ້ກຽດເຂົ້າຮ່ວມຂອງສະຫາຍ ດວງຕາ ຈັນທະວົງ ເລຂາໜ່ວຍພັກ, ອຳນວຍການໂຮງຮຽນ ມສ ສີທະນະໄຊ ແລະ ສະຫາຍ ສຸກະສັນ ຄູນພິລະວັນ ຄະນະບໍລິຫານງານຊາວໜຸ່ມແຂວງ, ເລຂາຊາວໜຸ່ມຮາກຖານໂຮງຮຽນ ມສ ສີທະນະໄຊ, ມີຄະນະຮັບຜິດຊອບວຽກງານຊາວໜຸ່ມເຍົາວະຊົນຂັ້ນແຂວງ, ຄູອາຈານ, ສະມາຊິກຊາວໜຸ່ມເຍົາວະຊົນພາຍໃນໂຮງຮຽນເຂົ້າຮ່ວມ 596 ສະຫາຍ, ຍິງ 447 ສະຫາຍ. ໃນການລົງໂຄສະນາສຶກສາອົບຮົມຄັ້ງນີ້, ສະຫາຍ ທອງມະນີ ໂຄດປັນຍາ ກຳມະການພັກແຂວງ, ກຳມະການສູນກາງຊາວໜຸ່ມ, ເລຂາຄະນະບໍລິຫານງານຊາວໜຸ່ມແຂວງ ກໍໄດ້ນຳເອົາບັນດາເອກະສານທີ່ສຳຄັນ ເປັນຕົ້ນແມ່ນ ເອກະສານຕ້ານ ແລະ ສະກັດກັ້ນປາກົດການຫຍໍ້ທໍ້ໃນໝູ່ຊາວໜຸ່ມ, ເອກະສານຝຶກຝົນຄຸນສົມບັດສິນທຳປະຕິວັດ ແມ່ນໜ້າທີ່ຂອງຊາວໜຸ່ມ ມາເຜີຍແຜ່ໃຫ້ຊາວໜຸ່ມເຍົາວະຊົນໄດ້ຮັບຮູ້ເຂົ້າໃຈ ແລະ ກຳໃຫ້ໄດ້ຄຸນສົມບັດສິນທຳປະຕິວັດ ແມ່ນນ້ຳໃຈເສຍສະຫຼະເພື່ອຊາດ, ເພື່ອປະຊາຊົນ, ການປະຕິບັດໜ້າທີ່ວຽກງານດ້ວຍຄວາມຮັບຜິດຊອບສູງ, ມີຄວາມດຸໝັ່ນພາກພຽນ, ປະຢັດ, ສັດຊື່ ແລະ ປອດໃສ, ມີລະບຽບວິໄນ, ມີສະຕິຕໍ່ການຈັດຕັ້ງປະຕິບັດກົດລະບຽບ, ມີຄວາມສາມັກຄີເອື້ອເຟື້ອເຜື່ອແຜ່, ມີຄວາມສຸພາບຮຽບຮ້ອຍ, ມີຄວາມບຸກບືນໃນການຮ່ຳຮຽນ ແລະ ພັດທະນາຕົນເອງ. ພ້ອມກັນນັ້ນກໍໄດ້ຍົກໃຫ້ເຫັນປາກົດການຫຍໍ້ທໍ້ບໍ່ດີທີ່ເກີດຂຶ້ນຢູ່ໃນສັງຄົມ, ການກະທຳຂອງຄົນທີ່ຜິດຕໍ່ລະບຽບກົດໝາຍ, ຮີດຄອງປະເພນີອັນດີງາມຂອງຊາດ ຫຼື ເປັນການກະທຳທີ່ບໍ່ສອດຄ່ອງຕໍ່ລະບອບໃໝ່, ລະບອບປະຊາທິປະໄຕປະຊາຊົນ. ປາກົດການດັ່ງກ່າວສະແດງອອກຢູ່ໃນສັງຄົມ ເຊັ່ນ ອຸບັດຕິເຫດຕາມທ້ອງຖະໜົນ ອັນເນື່ອງມາຈາກການຂີ່ລົດແຂ່ງຄວາມໄວຂອງກຸ່ມຊາວໜຸ່ມ, ການມົ້ວສຸມເພີດເພີນເກີນຂອບເຂດຂອງຊາວໜຸ່ມໄວໜຸ່ມ, ເສບຢາເສບຕິດ, ອາລະວາດຕີກັນ, ຂີ້ລັກງັດແງະ, ແຂ່ງລົດກວນເມືອງ, ໂສເພນີ, ຂາດສະຕິໃນການເສບຂ່າວທີ່ບໍ່ໄດ້ຕຶກຕອງ, ພິເສດແມ່ນເນັ້ນໜັກໃຫ້ຊາວໜຸ່ມເຍົາວະຊົນຈົ່ງຫ່າງໄກຈາກສິ່ງເສບຕິດ, ເອົາໃຈໃສ່ຝຶກຝົນຫຼໍ່ຫຼອມ, ຄົ້ນຄວ້າຮ່ຳຮຽນໃຫ້ເປັນຜູ້ສືບທອດທີ່ດີຂອງພັກຂອງປະເທດຊາດໃນອະນາຄົດ. ໃນພິທີກໍໄດ້ມີການສົນທະນາຖາມຕອບດ້ວຍບັນຍາກາດອັນຟົດຟື້ນ. ໂອກາດທີ່ໄດ້ລົງມາເຄື່ອນໄຫວວຽກງານຄັ້ງນີ້, ສະຫາຍກໍໄດ້ນຳເອົາຄອມພິວເຕີໜຶ່ງຊຸດ ມູນຄ່າ 11 ລ້ານ 5 ແສນກີບ ມອບໃຫ້ທາງໂຮງຮຽນ ເພື່ອນຳໃຊ້ເຂົ້າໃນການເຄື່ອນໄຫວວຽກງານໃນຕໍ່ໜ້າອີກດ້ວຍ.